ນີ້ຮັບຮອງໄດ້ວ່າສຸດຍອດກັນອີ່ຫຼີເນາະ ແລະຕອນນີ້ປຸ້ຍກໍຢູ່ຂ້າງໆກັນກັບ ຖືໄດ້ວ່າເປັນດີໄຊເນີຊື່ດັງຂອງປະເທດລາວເລີຍກໍວ່າໄດ້ ນັ້ນກໍຄືອ້າຍນິດຕະຍາ ສົມສະໜິດ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ເນາະ ສັງເກດເຫັນເມື່ອກີ້ນີ້ ເຈົ້າ ຖືໄດ້ວ່າໄດ້ມີການຍ່າງແບບໃນຄໍເລັກຊັນໃໝ່. ໂດຍ ແລ້ວຮູ້ສຶກວ່າປີນີ້ນີ້ ອ້າຍນິດຕະຍານີ້ຈະບິນກົງມາແຕ່ປະເທດຝຣັ່ງເລີຍ ໂດຍ ເພື່ອມາໂຊແຟຊັນຂອງເພິ່ນໂດຍສະເພາະເລີຍ ປຸ້ຍ. ເຈົ້າເນາະ ຖືໄດ້ວ່າໂຕນີ້ນີ້ທີ່ວ່າພວກເຮົາສວມໃສ່ທັງສອງຄົນນີ້ກໍເປັນຄໍເລັກຊັນເກົ່າ ໂດຍ ແຕ່ວ່າເວົ້າເລື່ອງຂອງຄໍເລັກຊັນໃໝ່ທີ່ວ່າຜ່ານໄປເມື່ອກີ້ນີ້ ຢາກຈະຖາມອ້າຍນິດຕະຍາວ່າໄດ້ແຮງບັນດານໃຈມາແຕ່ໃສເນາະ? ກ່ອນອື່ນໝົດຕ້ອງບອກວ່າ ນິດກໍເປັນຄົນຮັກວັດທະນະທຳເນາະ ເຈົ້າ ໄດ້ສຶກສາ ໂດຍ ກໍເລີຍວ່າຕາມສຶກສາເບິ່ງ ຮູ້ສຶກວ່າບ້ານເຮົາດຽວນີ້ກໍພັດທະນາຫຼາຍຂຶ້ນເນາະ ເຈົ້າ ກໍອາດຈະແບບວ່າຄວາມຄິດອາດຈະນຳໄປໄວໜ້ອຍໜຶ່ງເນາະ ນີ້ ກໍເລີຍວ່າຄິດວ່າ ແລ້ວເປັນຫຍັງວັດທະນະທຳເກົ່າສະໄໝກ່ອນນັ້ນເປັນແນວໃດ ກໍເລີຍໄປສຶກສາຮຽນຮູ້ວ່າ ຢາກຮູ້ວ່າກ່ອນໜ້ານີ້ມັນຊິເປັນແນວໃດເນາະ ເຮົາກໍໄດ້ສຶກສາຈາກຫຼັກຖານທີ່ມີຢູ່ສະໄໝກ່ອນ ກໍໄດ້ແຮງບັນດານໃຈ ແມ່ນ ຫວນຄືນອັນນ່າ ແລ້ວປາກົດວ່າງາມ ແລ້ວກໍອະລັງການ ກໍເລີຍ ແມ່ນ ກັບບວກກັບສະໄຕຝຣັ່ງ ເຈົ້າ ສະໄໝຫຼຸຍ 14 ເນາະ ເນາະ ແມ່ນໆ ຕອນເຂົ້າມາກໍເລີຍ ເຂົ້າມາໃນບັນຍາກາດຂອງງານນີ້ຈະແບບ ເຮົາເຂົ້າມາຜິດງານແລ້ວເນາະ ເຮົານີ້ເນາະ ຮູ້ສຶກວ່າດັ້ງເດີມ ແມ່ນແລ້ວ ຮູ້ສຶກວ່າເພິ່ນອອກມາໂຊແບບແຟຊັນແຕ່ລະຊຸດນີ້ ຮູ້ສຶກວ່າແບບຕົກໃຈ ຕື່ນຕາຕື່ນໃຈ ເພາະວ່າຊຸດທີ່ເພິ່ນອອກແບບນີ້ມີແຕ່ຊຸດງາມໆ ບຸ້ຍ. ໂດຍ ເນາະ ແຕ່ລະຊຸດນີ້ ອ້າຍນິດຕະຍາມີການອອກແບບດົນບໍ່? ກໍໃຊ້ເວລາພໍສົມຄວນ ເພາະຕ້ອງໄດ້ຖືກກາລະເທສະ ຕ້ອງໄດ້ຮູ້ວ່າຕົ້ນສະບັບເປັນແນວໃດ ແມ່ນ ເຮົາຕ້ອງດັດແປງເພື່ອບໍ່ໃຫ້ອອກນອກເຂດເນາະ ນອກເຂດເກີນໄປເນາະ. ສັງເກດເຫັນວ່າແມ່ຍິງສະໄໝກ່ອນນີ້ເພິ່ນຈະໃສ່ສິ້ນແບບຍາວໆ ຕໍ່ຫົວຕໍ່ຕີນເນາະ ແລ້ວກໍເປັນຍາວໆ ແລ້ວກໍຈະມີດອກຈຳປານີ້ ໂດຍ ເປັນຫຍັງຄັກແນ່ ແມ່ນ ໂອ້ຍ ງາມອີ່ຫຼີ. ແມ່ນແລ້ວ ແລ້ວທັງໝົດນີ້ຈັກຊຸດທີ່ວ່າເຮົາມາໂຊໃນມື້ນີ້? ເພາະວ່າອັນຄໍເລັກຊັນຊຸດນີ້ນີ້ຈະເນັ້ນຜູ້ຊາຍຫຼາຍກວ່າ ໂດຍ ຢາກໃຫ້ແບບໄວລຸ້ນລາວດຽວນີ້ໄດ້ຫັນມານຸ່ງເຄື່ອງແບບວັດທະນະທຳໜ້ອຍໜຶ່ງ ເພາະນະ ພວກຜູ້ຍິງກໍໃສ່ສິ້ນໄປທຳງານ ໂດຍ ໄປການ ໄປເຮັດວຽກເນາະ ກໍເລີຍເປັນຫຍັງໄວລຸ້ນຜູ້ຊາຍໄປດອງກໍຄືໃສ່ສົ້ງຫຍັງຫັ້ນນະ ໂດຍ ເພາະວ່າເພິ່ນຄິດແຕ່ຕົ້ນວ່າຜ້າກະຕ່ຽວນີ້ພັນຍາກ ຕາມຄືທີ່ພໍ່ເຖົ້າຜູ້ແກ່ເຫັນເນາະ ແມ່ນ ມັນອາດຫຼຸດອາດຈະສັ້ນ ນິດກໍເລີຍໄດ້ຄົ້ນໄອເດຍອອກມາເພື່ອໃຫ້ທັນສະໄໝ ແບບວ່າ ເຈົ້າ ຮັກສາຕົ້ນສະບັບ ແຕ່ວ່ານຸ່ງສະບາຍຂຶ້ນ ມີຖົງຄັກແນ່ໄດ໋ ເຫັນບໍ່? ເອົາ ສະຫຼຸບວ່າຊຸບເລີຍບໍ່ນີ້? ຊຸບເລີຍ ພາດຄືສິ້ນເລີຍ ແບບວ່າງ່າຍໆເລີຍ ມີຖົງໃສ່ໂທລະສັບ. ແຕ່ກີ້ນີ້ຍາກອີ່ຫຼີເດ້ ໄປສັງເກດເຫັນເນາະ ຜູ້ໃດທີ່ແບບພັນຫຍັງນີ້ຍາກ ແມ່ນ ຜູ້ຊາຍກໍບໍ່ໄດ້ເປັນຄົນແບບ ອັນນີ້ກໍກີບມັນກໍເປັນຊົງແລ້ວເນາະ ເດ້ ກີບຊົງແລ້ວ ໃສ່ສະບາຍ ຍາກເນາະ ຜູ້ຊາຍສະໄໝນີ້ງ່າຍໆເລີຍ. ເຮົາສາມາດບໍ່ຈຳເປັນຕ້ອງໃຊ້ຜ້າໄໝ ຕ້ອງໃຊ້ແບບຜ້າຝ້າຍ ຫຼືວ່າຜ້າຄອດເທິນ ຜ້າທຳມະດາກໍໄດ້ ເພື່ອໃຫ້ສົມສ່ວນ ແຕ່ວ່າຮັກສາວັດທະນະທຳ. ແມ່ນແລ້ວ ແຕ່ຫາຮູບຊົງ ໂດຍ ຊົງທີ່ວ່າເດີມ ແຕ່ວ່າສະຖານທີ່ທີ່ວ່າມາຈັດງານນີ້ ເປັນຈັ່ງໃດເນາະ ນິດຕະຍາ ຄືວ່າເລືອກສະຖານທີ່ນີ້? ກ່ອນອື່ນໝົດກໍຄອນເຊັບເຈົ້າຂອງເອງກໍແບບວ່າລາວໆ ສະໄໝກ່ອນ ກໍຊອກຫາວັງ ຄາວແຕ່ລົງຍົນມາກໍຊອກຫາວັງ ບໍ່ເຫັນຈັ່ງຊັ້ນຈັ່ງຊີ້ ກໍເລີຍວ່າກາຍໄປຊື່ໆ ກໍ ໂອ້ ມັນສະດຸດຕາ ຄືມີສິ່ງດຶງດູດບອກວ່າ ເຈົ້າຕ້ອງບໍ່ລືມຢູ່ນີ້ ຄືວ່າເພິ່ນບອກວ່າຢ່າລືມເດີ ເພາະມັນຊິຖືກລົບລ້າງແລ້ວ ສະຖານທີ່ນີ້ອາດຈະແບບວ່າອະນາຄົດອາດຈະບໍ່ມີແລ້ວຫັ້ນນະ ກໍເລີຍວ່າໃຫ້ກັບມາລົນນະລົງແບບບົວລະບັດແຕ່ຫຍັງ ກໍເລີຍຄິດວ່າ ໂອ້ ສະໄໝກ່ອນນີ້ມີແຕ່ວັງນີ້ ກໍເລີຍສວນ ກໍເຫັນສວນ ໂອ້ ຢາກເດີນ ຢາກມີທຳມະຊາດ ຢາກເຂົ້າຄອນເຊັບ ກໍເລີຍວ່ານັ້ນ ຈັດອອກມາ ກໍໄດ້ແຮງບັນດານໃຈຈາກຫຼາຍພາກສ່ວນ ຄືຕົວຢ່າງ ອັນແງ່ ອັນລາວເປັນອັນເຈົ້າຂອງເຮັດດອກໄມ້ນີ້ ຄືວ່າຕ້ອງໄດ້ຂອບໃຈລາວ ເພາະລາວກໍເຮັດສຸດເຕັມທີ່ເນາະ ເຈົ້າ ໄອເດຍທີ່ຈັດໃຫ້ນິລະມິດໃຫ້ເປັນສວນເກົ່າ ໃຫ້ເປັນກັບຄືນມາມີຊີວິດຄືຊີວາຄືນໃໝ່ ຢູ່ວ່າແບບສວນຢູ່ພະລາຊະວັງ ໂດຍ ແມ່ນແລ້ວ ໂດຍ ເນາະ ໂດຍ ບອກໄວ້ເລີຍວ່າງົດງາມອີ່ຫຼີ ແລະກໍສົມທີ່ວ່າລໍຄອຍເນາະ ຖືໄດ້ວ່າອ້າຍນິດຕະຍາເປັນອີກຜູ້ໜຶ່ງທີ່ວ່າບໍ່ວ່າຈະເປັນເລື່ອງຂອງເສື້ອຜ້ານີ້ ຄໍເລັກຊັນເພິ່ນນີ້ມາໃໝ່ຕະຫຼອດ. ເຈົ້າ ສຳລັບຄໍເລັກຊັນທີ່ວ່າເຮົານຳມາໂຊໃຫ້ກັບບັນດາແຟນໆໄດ້ເບິ່ງກັນນີ້ ແມ່ນໃຊ້ເວລາດົນບໍ່ໃນການອັນຄິດຄົ້ນຂຶ້ນມາແບບນີ້? ຈະດົນພໍສົມຄວນ ໂດຍ. ປະມານຈັກເດືອນອ້າຍ? ປະມານ 2 ເດືອນ. 2 ເນາະ ເດືອນ ກໍຖືໄດ້ວ່າດົນພໍສົມຄວນ. ແລ້ວຊຸດຟິນເລ່ທີ່ວ່າເພິ່ນຍ່າງເມື່ອກີ້ນີ້ນີ້ ລວດລາຍຫຍັງຕ່າງໆນີ້ດົນບໍ່? ເຮົາໄດ້ເນັ້ນບໍ່ ຫຼືຈັ່ງໃດ? ກະເນັ້ນ ເພາະວ່າມັນຈະເປັນແຜ່ນທີ່ເພິ່ນໄດ້ຕ່ຳໄດ້ຖັກມາເນາະ ເປັນຮູບຊົງແລ້ວ ແລ້ວເຮົາກະຕ້ອງໄດ້ປະດັບວ່າ ເຮົາຈະຈຸດໃດເປັນຈຸດໃດ ເຈົ້າ ເປັນໃຫ້ມັນເຂົ້າກັບຄໍເລັກຊັນເນາະ. ເຮົາຕ້ອງໄດ້ວິທີການກ່ຽວແພ ຫຼືວ່າວິທີຈັບດອກຈັບລາຍໃຫ້ມັນເຂົ້າກັນເລີຍ. ໂດຍ ແລ້ວຜ້າເດ ເຮົາເອົາຜ້າປະເພດໃດ? ສ່ວນຫຼາຍຜ້າຊຸດນີ້ມັນຈະເນັ້ນຜ້າສະໄຕຝຣັ່ງ. ສະໄຕຝຣັ່ງ. ໂດຍ ແມ່ນແລ້ວ ນຳເຂົ້າເລີຍ ເປັນ ໂດຍ ຜ້າຂອງຝຣັ່ງເລີຍບໍ? ໂອເຄ. ໂດຍ ແລະ ອ້າຍນິດຕະຍາເນາະ ສຳລັບຄໍເລັກຊັນທີ່ວ່າເຮົາມີການເດີນໄປເມື່ອກີ້ນີ້ ຫຼາຍໆຄົນນີ້ອາດຈະມາບໍ່ທັນເບິ່ງ ເຈົ້າ ເຮົາຈະມີແຜນທີ່ວ່າຈະໂຊຢູ່ທາງໃດບໍ່? ຈະມີໂຊ ອາດຈະເອົາມາໂຊຄືນແມ່ນປີ 2017 ເດືອນມັງກອນ. ເດືອນມັງກອນ ຊິມາໃໝ່ ຊິບິນມາໃໝ່ ເພາະວ່າທາງອັນນັ້ນເປັນງານສັບປະດາລາວຝຣັ່ງ ຄັ້ງທີ 2 ທີ່ຈະຈັດ. ທາງຜູ້ສະຖານທູດເພິ່ນກໍເລີຍເຊີນໃຫ້ນິດຕະຍານີ້ມາຈັດງານອີກຄັ້ງໜຶ່ງ ແລະເພິ່ນເຫັນເພິ່ນມັກເຊັດ ຄໍເລັກຊັນໂຕນີ້ນະ ສະໄຕນີ້ ກໍເລີຍໄດ້ເກັບເອົາໄປເດີນຢູ່ງານສັບປະດາລາວຝຣັ່ງ ອາດຈະມີຄໍເລັກຊັນເພີ່ມໃໝ່ຕື່ມ. ເຢ້. ເພາະວ່າອັນນີ້ເປັນຄັບຄ້າຍຄັບຄາວ ແລ້ວມັນຈະມີຕື່ມມາອີກເນາະ ຈະໃຫ້ຜູ້ຍິງຫຼາຍຂຶ້ນ. ເດເນາະ ເອົາເປັນວ່າຖ້າຕິດຕາມໄດ້ວ່າຈະມີມາໃຫ້ພວກເຮົາໄດ້ຕິດຕາມ ໂດຍ ແນວໃດເນາະ ແລະ ສຸດທ້າຍນີ້ໃຫ້ອ້າຍນິດຕະຍາຝາກຫຍັງເຖິງບັນດາຜູ້ທີ່ວ່າເບິ່ງຢູ່ໃນຕອນນີ້ແດ່. ເຈົ້າເນາະ ກໍຝາກເຖິງພວກເດັກນ້ອຍທີ່ມັກໃນການອອກແບບເສື້ອຜ້າ ຕ້ອງມີແຕ່ບອກວ່າກ້າວໄປຕະຫຼອດ ຄືທີ່ວ່າບໍ່ຄວນຈະເອົາແບບແຮງບັນດານໃຈມີ ແຕ່ເຮົາຕ້ອງຮູ້ຈຸດຫຼັກຂອງຕົວເອງ. ບໍ່ແມ່ນວ່າຊິໄປເອົາຂອງຜູ້ນັ້ນຂອງຜູ້ນີ້ມາເປັນຂອງຕົວເອງ ເຮົາຕ້ອງຮູ້ເປັນຈຸດ ເປັນເອກະລັກ ເຈົ້າ ແຕ່ວ່າບໍ່ລືມວັດທະນະທຳ ເນາະ. ແລະ ນີ້ກໍຖືໄດ້ວ່າເປັນສິ່ງໜຶ່ງທີ່ວ່າສຳຄັນເນາະ ຈະອອກແບບເປັນສະໄຕລ໌ໃດກໍຢ່າລືມເປັນຮີດຄອງປະເພນີຂອງປະເທດລາວ. ແລະ ຕອນນີ້ຂໍຂອບໃຈກັບອ້າຍນິດຕະຍາຫຼາຍໆເນາະ ທີ່ວ່າທາງລາຍການຂອງເຮົາໄດ້ມາສຳພາດກັນ.